ມີໂຍມ ແຕ່ວ່າເຂົາເຈົ້າຢູ່ໃນຄອງເຮືອນ ແຕ່ວ່າເປັນ ໄປຜູ້ປົກຄອງວ່າຊັ້ນເຖາະໄປ ຂອງແຄວ້ນຂອງເມືອງ ແວ່ນແຄວ້ນແຜ່ນດິນ. ພໍທ້າຍພຸດທານດອນ ກ່ອນພຸດທະການ ສາສະໜາພະພຸດທະເຈົ້າອົງກ່ອນໆ ເຂົາເຈົ້າລະ ເອ ເຂົາເຈົ້າຄຸຍກັນ ເປັນຫຍັງກໍເປັນມາເບິດແລ້ວ ຢູ່ກໍຢູ່ຖ້າຕາຍເດ້ນີ້ ຊວນກັນອອກໄປບວດ ເສຍສະຫຼະລາຊະສົມບັດອີ່ຫຍັງຕ່າງໆໃຫ້ລູກ ຊວນກັນໄປບວດເພື່ອຊິສືບທອດພຸດທະສາສະໜາ ເພາະວ່າມັນທ້າຍພຸດທານດອນກ່ອນພຸດທະການແລ້ວ ສາສະໜາມັນຄ້ອຍແລ້ວ ປຽບເໝືອນທຸກວັນນີ້ແຫຼະ ກໍເລີຍພາກັນອອກໄປບວດ. ພໍບວດມາແລ້ວບາດນີ້ ກໍມາກາບຖາມຄູບາອາຈານ ວ່າທຸລະໃນສາສະໜານີ້ມີຈັກຢ່າງ? ຄູບາອາຈານກໍບອກວ່າມີສອງຢ່າງ ຈຳໄວ້ນະ ມີສອງຢ່າງເທົ່ານັ້ນຂະນ້ອຍ ທີ່ເຮົາບວດເຂົ້າມານີ້ນະ ສ່ວນຫຼາຍເຮົາໄປທຳເສຍຢ່າງອື່ນຈົນເບິດ. ມີສອງຢ່າງເທົ່ານັ້ນ ສອງຢ່າງຫັ້ນມີຫຍັງແດ່? ໜຶ່ງ ຄັນທາທຸລະ ສອງ ວິປັດສະນາທຸລະ ເທົ່ານັ້ນ. ແລ້ວເຮົາໄດ້ທຳແລ້ວບໍ່ສອງຢ່າງ? ເຕັມທີ່ແລ້ວບໍ່? ເຕັມກຳລັງແລ້ວບໍ່? ສົມກັບເຮົາເສຍສະຫຼະຢ່າເຮືອນອອກມາບວດນະ ເທົ່ານັ້ນເດ້ໜ້າທີ່ຂອງເຮົາ. ຄັນທາທຸລະຄືຫຍັງ? ຄັນທາທຸລະຄືປະລິຍັດ ຄືສຶກສາວິຊາການ. ປະລິຍັດ ມາຈາກຄຳວ່າປະລິ ແປວ່າຮອບ ຍັດຕິ ສຶກສາໂດຍຮອບ ໝາຍເຖິງພຸດທະພົດ ພະທຳວິໄນ ພະໄຕປິດົກ ອັດຖະກະຖາຈານ ດີກາຈານ ອະນຸດີກາ ລວມທັງທຳມາທິບາຍຄຳສອນຂອງອົງສົມເດັດພະສຳມາສຳພຸດທະເຈົ້າ. ອັນນີ້ຄືປະລິຍັດ. ນີ້ຄືເປັນພາກວິຊາການ ເປັນແຜນທີ່ ເປັນຄູ່ມື ເພື່ອຊິໃຫ້ເຮົາເດີນຕາມ ເພື່ອຊິໃຫ້ເຮົາເດີນໄປສູ່ຈຸດໝາຍ. ຈຸດໝາຍສູງສຸດຂອງພຸດທະສາສະໜາຄືຫຍັງ? ຄືພະນິບພານ ຄືຄວາມດັບທຸກ ຄວາມດັບລົງແຫ່ງທຸກ. ນັ້ນຄືຈຸດສູງສຸດ. ແລະ ບັດເຮົາຍ້ອນກັບມາມອງເຮົາ ເຮົາທຳເພື່ອຄວາມດັບທຸກແລ້ວບໍ່? ຍັງໄກເລີຍບາດນີ້. ສ່ຳຊິໄປຫາກິນເຂົ້າແຈກກຸສະລະທຳ ມາເອົາເງິນ ມາເອົາເງິນມາ ມັນຍັງຫ່າງໄກເດ້. ຄັນທະທຸລະ ຄືວິຊາການ ເຮົາຕ້ອງຮຽນ ເຮົາຕ້ອງຮູ້. ຮຽນໃນທີ່ນີ້ກໍບໍ່ໝາຍເຖິງວ່າໄປເຂົ້າໂຮງຮຽນ ເຂົ້າໂຮງຮຽນຫັ້ນກໍແມ່ນ ແຕ່ວ່າເຮົາເອົາແບບສຶກສາຊະ ສຶກສາປະລິຍັດ ສຶກສາແຕ່ຄັ້ງພຸດທະການຫັ້ນ ເປັນພະຫຸສຸຕະ ຄືການຟັງ. ແຕ່ກ່ອນບໍ່ມີອັກສອນລະສາດ ຟັງພະພຸດທະເຈົ້າເພິ່ນເທດ. ນີ້ເຮົາຟັງນີ້ ຄູບາອາຈານນີ້ກໍເປັນການສຶກສາຄືກັນ ສຶກສາພະຫຸສູດ ເພາະວ່າຄວາມຮູ້ເຮົາຊິເກີດຂຶ້ນມີຢູ່ສາມທາງ. ໜຶ່ງ ສຸຕະມະຍະປັນຍາ. ຟັງຫຼາຍໆ ພະຫຸສຸດຕະນັ້ນໄດ້ຮຽນຮ່ຳມາຫຼາຍ ໄດ້ສະດັບຮັບຟັງໃສ່ໃຈຢູ່ເລື້ອຍໆ. ຟັງເລື້ອຍໆ ຢ່າຂີ້ກຽດຟັງ. ສອງ ຈິນຕາມະຍະປັນຍາ. ປັນຍາທີ່ເກີດຂຶ້ນຈາກການ ຄົບຄິດ ພິນິດພິຈາລະນາ ໂຍນິໂສມະນະສິການ ທຳໄວ້ໃນໃຈໃຫ້ແຍບຄາຍ ນີ້ເຮົາຊິຄ່ອຍປະຈັກແຈ້ງ. ສຸດທ້າຍ ພາວະນາມະຍະປັນຍາ. ໄອ້ໂຕພາວະນານີ້ແຫຼະ ເຮົາບໍ່ເຂົ້າໃຈ. ພາວະນານະ ຄືຝຶກຝົນອົບຮົມ ຄືພັດທະນາຫັ້ນນະ ພັດທະນາ ພັດທະນາໄອ້ປັນຍາ ກັນນະ ພະວິຕະກາຍ ພະວິຕະສິນ ພະວິຕະຈິດ ພະວິຕະປັນຍາ ຄືພາວະນາ ຄືພັດທະນາ ເຮັດໃຫ້ມັນມີ ໃຫ້ມັນດີ ໃຫ້ມັນງາມ ໃຫ້ມັນຈະເລີນຫັ້ນນະ. ຄຳວ່າພາວະນານະ ບໍ່ແມ່ນນັ່ງເຫງົານອນເດ້. ມັນບໍ່ຈະເລີນເດ້ ນັ່ງເຫງົານອນ. ນີ້ຄືສຸດທ້າຍ ບໍ່ມີທາງເລືອກ ຕ້ອງລົງມືປະຕິບັດ. ທີນີ້ ສຶກສາ ແຕ່ຄັ້ງພຸດທະການຈະເປັນການສະດັບຮັບຟັງເປັນສ່ວນໃຫຍ່ ແຕ່ຊຸມື້ນີ້ເຮົາເອົາທຸກຢ່າງ ມັນມີເຄື່ອງເອື້ອອຳນວຍຄວາມສະດວກໃຫ້ຫຼາຍໆ ເຄື່ອງເທັກໂນໂລຊີນະ. ຖ້າເຮົາມີປັນຍານະ ເຮົາຊິເອົາປະໂຫຍດຈາກມັນໄດ້ ຈາກເທັກໂນໂລຊີ. ໂລກທັງໃບນະ ເຂົາຫຍໍ້ເຂົ້າມາຢູ່ໃນເມມໂມຣີກາດແຄ່ນີ້. ຮູບກະປ໋ອງ ສຽງກະປ໋ອງ ລົດກະປ໋ອງ ກິ່ນກະປ໋ອງ ຢາກຮູ້ຫຍັງໃນໂລກນີ້ ມັນຮູ້ໄດ້ເບິດ. ທີນີ້ເຮົາຢາກຮູ້ຫຼັກທຳຄຳສອນ ເຮົາກໍສາມາດຮູ້ໄດ້ ເພາະວ່າເຂົາລົງໄວ້ເບິດໃນໂລກອອນລາຍ. ສ່ວນຫຼາຍເຮົາໃຊ້ເທັກໂນໂລຊີຫັ້ນ ກັບເປັນໂທດຊ້ຳ ທຳລາຍເຮົາຊ້ຳ. ແຕ່ວ່າມານີ້ພະອາຈານຈຶ່ງຍຶດໂທລະສັບໄວ້ ບໍ່ຕ້ອງໃຊ້ ເສຍເວລາ. ຕັ້ງໃຈຈະເລີນພາວະນາໃຫ້ມັນຕົງໃຫ້ເວລາ. ຮອດເວລາແລ້ວລຸກ. ອາຈານກຳເຮົາກໍອູ້ມາລົງຕົງເຕັງບໍ່ໄດ້ເລື່ອງເດີ ກໍຊິໄດ້ນຳໄປຈັດການແລ້ວ. ຮອດໂມງຮອດເວລາຕີລະຄັງມິດ. ຊິໄຫວ້ພະແລ້ວມາລົງຈົງເຈັງ ຄ່ອຍຄ້ານມາແລ້ວບັດນີ້. ບໍ່ເອົາເດ້ ມາເຮັດນຳກັນນີ້ນະ ເປັນກັນລະຍານະມິດໃຫ້ກັນນະ. ເວັ້ນເສຍຈາກເຮົາມີທຸລະມີກິດເຮົາ. ຝຶກແລ້ວບໍ່? ອັນນີ້ເຮົາ ໂອ້ ບໍ່ໄດ້ເລື່ອງເລີຍບັດນີ້. ກຸສົນຈິດມັນຕົກແລ້ວ ມັນເສື່ອມ. ພະອາຈານສັງເກດເບິ່ງ ເວລາເຮົາມານັ່ງສະມາທິ ຄືເຮົາທຸກເອົາກະດອກກະເດຍ. ມັນທຸກຈັ່ງໃດ ນັ່ງຫັນໃຈຊື່ໆ ບໍ່ໄດ້ຫາບໄດ້ແບກອີ່ສັງ. ບັດເຮົາເຮັດວຽກໜັກເບິດມື້ ຄືວ່າພໍທົນພໍເຮັດໄດ້ ບັດມານັ່ງສະມາທິພັດຊິຕາຍ ຂ້ອຍລະບັດ ຫ້ວຍ. ເຮົາບໍ່ມີເທັກນິກ ບໍ່ມີຫຍັງເລີຍ ຟັງທຳກໍຟັງໄປ ສ່ຳຕັກນ້ຳຫົດຫົວຕໍ່ ສີຊໍໃຫ້ຄວາຍຟັງ ບໍ່ຮູ້ເລື່ອງເນາະ. ແຕ່ຄັນສີເປັນ ມັນກໍຟັງຢູ່ເດ້ ຄວາຍກໍໄດ້ ກໍສີແນວໃດສີເປັນ ເຮັດຄືລູກມັນຮ້ອງນະ ມັນກໍຊິຟັງຢູ່ເນາະ. ສະແດງວ່າຂ້ອຍສີບໍ່ເປັນປານໃດເນາະ ຄວາຍເລີຍບໍ່ຟັງ. ເວລາມັນງ່ວງ ເຮົາກໍປາລົບທຳໄດ້ ມັນມີຫຼາຍໆໝວດ. ປາລົບບົດພະກຳມະຖານກໍໄດ້ ຢ່າງເຊັ່ນ ພຸດທານຸສະຕິ ທຳມານຸສະຕິ ສັງຄານຸສະຕິ ນ້ອມເອົາມາເລີຍ. ເຈົ້າສູດຫັ້ນ ຄິດເຫັນແລ້ວ ໂອ້ ນັບແຕ່ ອິຕິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ພະພຸດທະເຈົ້າເພິ່ນເປັນຜູ້ປະເສີດຈັ່ງຊັ້ນຈັ່ງຊີ້ ເປັນຄູ່ສອນຂອງເທວະດາ ແລະ ມະນຸດ ເປັນຜູ້ສັດຕະຮູ້ຊອບໄດ້ໂດຍພະອົງເອງ. ນ້ອມນຶກໄປ ວົນໄປວຽນມາ ມັນກໍເກີດປີຕິປາໂມດຂຶ້ນໄດ້ໃນຈິດຫັ້ນນະ. ນັ່ງຄິດກໍໄດ້ແຕ່ຄິດໃຫ້ມັນເປັນກຸສົນຫັ້ນນະ ຄິດແນວດີໆຫັ້ນນະ ນ້ອມນຶກໄປເຖິງພໍ່ແມ່ຄູບາອາຈານເພິ່ນເຮັດຈັ່ງໃດ. ອັນນີ້ນຶກແຕ່ຫາທາງຊິໄປບາດ ຊ່ອຍມັນເລີຍບາດ ມັນກໍບໍ່ໄດ້ແລ້ວຂະໜາດນັ້ນ. ມັນກໍມີວິທີຢູ່. ມັນບໍ່ມີແນວນຶກອີ່ຫຼີ ຄິດຮອດແມ່ຫັ້ນ. ໂອ້ຍ ຄິດຮອດອີ່ແມ່ເດ້ເນາະ ຊົ່ວຊິໄດ້ເກີດເປັນຄົນມາຢູ່ໃນທ້ອງເພິ່ນເນາະ ລ້ຽງເກືອເພື່ອໝາມ ຢອວ ມັນຊິງ່ວງຊະບໍ? ເອົ້າ ຊິນັ່ງບູຊາແມ່ເຮົານີ້ແຫຼະ ມັນບໍ່ເປັນຫຍັງກໍຢ່າຫົວມັນ ຂໍໃຫ້ມັນໄດ້ນັ່ງ. ອັນນີ້ຈັກແມ່ນຫຍັງເລີຍບາດນີ້ ບໍ່ໄດ້. ນີ້ຝ່າຍປະລິຍັດ ຄືສຶກສາວິຊາການ ບໍ່ວ່າຊິເປັນພະສູດ ພະວິໄນ ພະອະພິທຳ ເຮົາຄວນຮູ້ ເຮົາຄວນຮູ້ອັນຫຼັກການ. ຄັນເຮົາບໍ່ຮູ້ຫຼັກການ ເຮົາຊິປະຕິບັດໄດ້ຈັ່ງໃດລະ? ປະຕິບັດກໍຜິດແລ້ວເວີຍ. ເຮົາເດີນທາງບໍ່ມີຜູ້ພາໄປ ແລ້ວກໍບໍ່ມີແຜນທີ່ບາດ ມົ້ວເລີຍ ໄປທົ່ວທີບທົ່ວແດນເລີຍລະບາດ. ໄປຕະພຶດຕະພືເລີຍບໍ? ເພາະນັ້ນເຮົາຕ້ອງສຶກສາ ເຮົາຕ້ອງໄດ້ສຶກສາ ຕ້ອງຮຽນຮູ້. ຖ້າເຮົາຊິປະຕິບັດ ເຮົາກໍສຶກສາພາກວິຊາການເລື່ອງປະຕິບັດ. ວິປັດສະນາມີຫຍັງແດ່? ສະມະຖະມີຫຍັງແດ່? ເຮົາຄວນຮູ້ເດ້. ວິປັດສະນາເພິ່ນເລີ່ມຈາກໃສ? ວິປັດສະນາພູມ. ທີແລກສຶກສາເລື່ອງທາດສີ່ຂັນຫ້າ ອາຍະຕະນະ 12 ທາດ 18 ອິນຊີ 22 ອະລິຍະສັດສີ່ ປະຕິດຈະສະມຸບບາດ. ເຮົາຄວນຮູ້ ອັນນີ້ຄືຫົນທາງມັນ. ສຶກສາເລື່ອງຂັນຫ້າ ຂັນມັນແປວ່າຫຍັງບາດນີ້? ບໍ່ແມ່ນອັນດອກໄມ້ຫ້າຄູ່ຫັ້ນເດ້ ບໍ່ແມ່ນເດ້. ຂັນທະ ຂັນແປວ່າກຸ່ມ ແປວ່າກອງ. ຄືນັ່ງຄົງມົກຢູ່ນີ້ ກອງຮູບມັນ ຮູບປະຂັນ ມັນເປັນຫຍັງຈຶ່ງເປັນກອງ? ມັນຫຼາຍແນວມາລວມກັນ ມັນຈຶ່ງເປັນກອງ. ນັ້ນເຫັນບໍ່? ອັນນີ້ຮູບປະຂັນ. ເຫຼືອຫັ້ນສີ່ຂັນຄືຫຍັງ? ເວທະນາກອງໜຶ່ງ ສັນຍາກອງໜຶ່ງ ສັງຂານ ວິນຍານ ນະ ເປັນລວມເຂົ້າກັນ ເພິ່ນຈຶ່ງວ່າຂັນ. ຂັນຫ້າ ບໍ່ແມ່ນຄົນ ບໍ່ແມ່ນສັດ ບໍ່ແມ່ນສັດບຸກຄົນ ເພິ່ນວ່າ. ອັນນີ້ຄືສຶກສາໃຫ້ຮູ້ ແລະ ເຮົາຈັ່ງນຳມາປະຕິບັດ. ຂັນຫ້າ ອາຍະຕະນະ 12 ມີອີ່ຫຍັງແດ່? ອັນນີ້ຮຽນແນວທາງປະຕິບັດ ຫຼືວ່າທຳມະທົ່ວໆໄປ ຫຼັກຄຸນນະທຳເບື້ອງຕົ້ນ ກໍຄວນຮູ້ໄວ້ ເລື່ອງໜ້າທີ່. ແຕ່ທັງເບິດນັ້ນກໍຄືເພື່ອຊິນ້ອມນຳມາປະຕິບັດ ອັນປະລິຍັດຫັ້ນນະ. ເປັນຫຼັກການ ເຮົາຊິໄດ້ຊີ້ແຈງໃຫ້ມັນຖືກ ເວລາຖືກຖາມ. ບາງເທື່ອກໍອາດຊິພວກເພື່ອນພົມມະຈັນນຳກັນຖາມ, ພິກສຸນຳກັນ, ບາງເທື່ອກໍອາດຊິເປັນຄະລືຫັດ, ບາງເທື່ອກໍອາດຊິເປັນຕ່າງສາສະໜາເຂົາຖາມ. ເຮົາຊິຕອບເຂົາໄດ້, ເຮົາຊິຊີ້ແຈງເຂົາໄດ້. ອັນນີ້ເຮົາບວດຢູ່ ແຕ່ວ່າເຂົາຖາມເລື່ອງສາສະໜາຕອບບໍ່ໄດ້. ມັນໜ້າອາຍເດ້ຂະໜາດ. ເປັນຫຍັງແຫຼະຈັ່ງບໍ່ໄດ້? ເຮົາປະໝາດ. ເຮົາຢູ່ດ້ວຍຄວາມປະໝາດ. ເພາະສະນັ້ນ ຕັ້ງໃຈຂະໜາດ ຢ່າໄດ້ປະໝາດເດີ. ເຮົາປະໝາດຫຼາຍອີ່ຫຼີເດ້. ເຮົາຊິເອົາເວລາໃດຊິປະຕິບັດຫັ້ນນະ? ຊິລໍປີນັ້ນປີນີ້ບໍ່? ເຮົາຊິຮູ້ບໍ່ຄວາມຕາຍແມ່ນມື້ອື່ນ? ບາງເທື່ອເຮົານອນໄຫຼຕາຍເລີຍມື້ແລງນີ້ເດ້ຊະ. ນັ້ນ ເພາະສະນັ້ນຢ່າໄດ້ປະໝາດ. ປະຕິບັດມັນບໍ່ໄດ້ຍາກ. ຕາບໃດທີ່ຍັງຕິ່ງຄີງຢູ່ ຫັນໃຈຢູ່ ນັ້ນແຫຼະຄືປະຕິບັດ. ຊິງວກ ຊິຫຼຽວ ຊິຄູ້ ຊິຢຽດ ຊິກົ້ມ ຊິເງີຍ ຊິເວົ້າ ຊິຄິດ ທຳກິດຫຍັງ ຄາບຂີ້ກະເທີ ຄາຍນ້ຳໝາກ ມັນປະຕິບັດໄດ້ຕະຫຼອດການ. ຮູ້ຢູ່ ມີສະຕິຮູ້ຢູ່. ອາຕາປິ ສຳປະຊາໂນ ສະຕິມາ ວິນະຍະໂລເກ ອະພິຊຊາໂທມະນັດສັງ. ມີຄວາມພຽນ ມີສຳປະຊັນຍະ ມີຄວາມຮູ້ສຶກຕົວທົ່ວພ້ອມ ມີສະຕິ ຈັ່ງຊິສາມາດຖອນຄວາມພໍໃຈ ແລະກະຄວາມບໍ່ພໍໃຈອອກຈາກໂລກເສຍໄດ້. ນີ້ ອັນນີ້ເວົ້າເລື່ອງວິຊາການ ເຮົາຄວນຮູ້ໄວ້ຫັ້ນນະ. ສຶກສາກໍບໍ່ຫາ ແຕ່ວ່າເຮົາຊິໄປເອົາຈົນຊິລົ້ມຊິຕາຍ ເອົາປານຈົນມັນພຸ້ງ ບໍ່ແມ່ນ. ແຄ່ວັນໜຶ່ງເຮົາຍົກຫົວຂໍ້ທຳຂໍ້ໜຶ່ງຂຶ້ນມາປາລົບ ຫົວຂໍ້ທຳຂໍ້ໜຶ່ງ. ເອົາ ເຮົາຊິເອົາເລື່ອງຫຍັງ? ມະຫາສະຕິປະຖານ. ມັນເລີ່ມແຕ່ໃສ? ກາຍ ເວທະນາ ຈິດ ທຳ. ມື້ນີ້ຊິເອົາໝວດກາຍ. ແຜ່ອອກລະອຽດເລີຍ ໃຫ້ມັນເຂົ້າໃຈທຸກຊອກທຸກມຸມ ເຮົາຊິໄດ້ເຮັດຖືກ. ມື້ນີ້ຊິເອົາໝວດເວທະນາ. ໝວດກາຍກໍມີຕັ້ງວ່າຫົກຂັ້ນຕອນ. ໝວດເວທະນາກໍມີສາມ. ໄລ່ໄປ ສຶກສາໃຫ້ເຂົ້າໃຈ. ບໍ່ເຂົ້າໃຈຖາມຄູບາອາຈານຜູ້ເພິ່ນຮູ້. ເຮົາຈັ່ງຊິມາລົງມືທຳຖືກ. ອັນນີ້ປີທັງປີ ບາງຮູບບາງອົງ ບໍ່ແມ່ນວ່າພະອາຈານປະໝາດດູຖູກພວກເຮົາເດ້. ຖາມອະລິຍະມັກມີອົງແປດ ມີຫຍັງແດ່ ບໍ່ຮູ້ຊ້ຳບາດນີ້ ໄລ່ກໍບໍ່ຖືກ. ດີບໍ່ດີຖາມສິນເຈົ້າຂອງກໍບໍ່ຮູ້. ຫ້ວຍ ມັນກໍ ເຮົາປະໝາດຫັ້ນນະ. ເພາະສະນັ້ນຢ່າປະໝາດຕິ ສຶກສາມື້ລະຂໍ້ກໍໄດ້. 100 ມື້ມັນກໍ 100 ຂໍ້ເດ້ ມັນກໍຫຼາຍເອງຊິຕົວະ ບາດນີ້ ມັນຊິຍາກຫຍັງ? ມັນກໍຈຳ ເພາະວ່າເຮົາມີໂຍນິໂສມະນະສິການຢູ່ ມັນກໍຈຳ. ບໍ່ເອົາຫຼາຍ ເອົາມື້ລະຂໍ້ກໍໄດ້ ສ່ຳເຮົາຮັບໄດ້ນີ້ ສະໝອງເຮົານີ້ນະ ບໍ່ຫາແຕ່ໄປເຂົ້າໂຮງຮຽນດອກ. ແຕ່ວ່າໄປຮຽນໄດ້ກໍແຮ່ງດີ. ມີເວລາທຸ່ມເທ ຜູ້ໃດຫົວສະໝອງດີໆ ໄປຮຽນກໍແຮ່ງດີ. ແຕ່ວ່າຮຽນຫັ້ນກໍລະວັງອີກເດ້. ປະລິຍັດຫັ້ນກໍມີຫຼາຍຢ່າງເດ້. ອັນໜຶ່ງ ອະລະຄັດຖຸປະລິຍັດ ປະລິຍັດແບບຈັບຫາງູພິດ ຮຽນມາເພື່ອຊິຖຽງກັນ ຍົກຕົນຂົ່ມທ່ານບາດນີ້ ມີອີກອັນນັ້ນນະ ບໍ່ເກີດປະໂຫຍດໄດ້ ມີແຕ່ໂທດ. ແບກສຳນັກໄປຖຽງກັນບາດນີ້. ອິທັງສັດຈັງໂມຄະມັນຍັງ ຄົນອື່ນຜິດເບິດ ເຮົາຊິຖືກຜູ້ດຽວ. ຮຽນນີ້ບໍ່ແມ່ນຮຽນໄປຖຽງກັນເດ້. ຮຽນເພື່ອຊິເອົາຊະນະເຮົາພີ້ແຫຼະ. ຢ່າຊິໄປຢາກຊະນະຜູ້ອື່ນເດີ. ຄັນຢາກຊະນະຜູ້ອື່ນນະ ເຮົາແພ້ເຈົ້າຂອງ. ບູຮານເພິ່ນວ່າ ແພ້ເປັນພະ ຊະນະເປັນມານ. ຈິດມານແຫຼະ ອັນຢາກຊະນະຜູ້ອື່ນ. ອັນວ່າການຜາບແພ້ເສິກໃຫຍ່ແນວໃດ ຍັງບໍ່ປຸນປັນເສິກ ຂົ່ມໃຈຕົວເອງໄດ້. ໂລພາ ໂທສະ ໂມຫະຫຸ້ມ ສຸດແສນຍາກຊິຂົ່ມ ເສິກນອກນັ້ນບໍ່ມີໄດ້ຊິເທົ່າທຽມ. ໃຫ້ຊະນະເຈົ້າຂອງນີ້ນະ ເອົາຊະນະມັນໄດ້ ໃຫ້ໄດ້. ຄວາມຂີ້ກຽດ ຄວາມຂີ້ຄ້ານ ຄວາມໂລບ ຄວາມໂກດ ຄວາມຫຼົງ ເອົາຊະນະມັນໃຫ້ໄດ້. ເອົາຊະນະເຈົ້າຂອງ. ນີ້ແຫຼະ ສຶກສາເພື່ອຊິມາປະພຶດປະຕິບັດ ຂັດເກົາກິເລດ ທີ່ມັນໝັກດອງຢູ່ໃນຂັນທະສັນດານຂອງເຮົາມາຫຼາຍແສນໂກດກັບແລ້ວ. ບໍ່ຕ້ອງສົນ ບໍ່ຕ້ອງໄປຫຼຽວໄປທາງນອກດອກ ເອົາມັນຢູ່ໃນນີ້ແຫຼະນີ້ ເປົ້າໝາຍ. ສ່ວນຫຼາຍເຮົາລະມອງໄປຂ້າງນອກ ມັນກໍເຫັນແລ້ວແຫຼະເນາະ ໄປເຫັນນັ້ນກໍບໍ່ດີ ຜູ້ນັ້ນກໍບໍ່ດີ ຈັກໜ້ອຍກໍວ່າໄຕສິກຂາກໍບໍ່ດີ ບາດນີ້ ໂອ້ຍ ຊິໄປປະຕິບັດຢູ່ຫັ້ນຄັກໆ ເພິ່ນໄປໃສກໍຫອບຈິດດວງດຽວນີ້ແຫຼະໄປ. ນີ້ຊັ້ນ ອັນນີ້ຄືສຶກສາ ເພື່ອຊິມາປະຕິບັດ ມາເປັນຫຼັກການປະຕິບັດ. ບໍ່ແມ່ນສຶກສາມາຖຽງກັນ. ຕົວນີ້ບໍ່ໄດ້ເລື່ອງປະລິຍັດ ຕົວນີ້ອະລະຄັດຖຸປະລິຍັດ. ຊຸມື້ນີ້ຫຼາຍໃນໂລກອອນລາຍ ໂລກໂຊຊຽວ ຖຽງກັນ. ປະລິຍັດອັນທີສອງ ນິດສະລະນັດຖະປະລິຍັດ. ອັນນີ້ປະລິຍັດສຳລັບສຶກສາ ເພື່ອຊິເຂົ້າໃຈ ຊິນ້ອມນຳມາປະຕິບັດ ເພື່ອຊິທຳໃຫ້ມັນແຈ້ງເຊິ່ງພະນິບພານ. ອັນນີ້ປະລິຍັດມັນຕ້ອງຈັ່ງຊີ້ ເຂົ້າໃຈບໍ່? ສຶກສາໃຫ້ມັນເຂົ້າໃຈ ໃຫ້ມັນຖືກຫັ້ນນະ. ພະເຈົ້າຍັງວ່າ ສຳມາທິດຖິ ສະມາທານັງ ສັບພັງ ທຸກຂັງ ອຸປັດຈະຄຸງ. ສະມາທານ ສຳມາທິດຖິ ຊິກ້າວລ່ວງທຸກທັງປວງໄດ້. ສຳມາແປວ່າຖືກຕ້ອງ, ທິດຖິແປວ່າຄວາມເຫັນ, ຄວາມເຂົ້າໃຈ. ນີ້ເພື່ອຊິເຂົ້າໃຈໃຫ້ມັນຖືກຕ້ອງຕາມຄຳສອນ, ຕາມທຳມະ, ເພື່ອຊິມາປະຕິບັດໄປສູ່ຄວາມພົ້ນທຸກ. ອີກປະລິຍັດຕົວທີສາມ ພັນທາຄາລິກປະລິຍັດ, ປະລິຍັດແບບຂຸນຄັງ. ໃນເມື່ອຮູ້ແລ້ວ ປະຕິບັດໄດ້ແລ້ວ ກໍມາລົດຈະນາພະທຳວິໄນໄວ້ເປັນໝວດເປັນໝູ່ໃນຄຳພີດີກາ ປັດຊິມານຸກຳປະມານະສາ ເພື່ອອະນຸເຄາະຊົນທີ່ມາເບື້ອງຫຼັງ. ນີ້ເຮົານີ້ໄດ້ອັນນິດສະລະນັດຖະປະລິຍັດຂອງພະອະລິຍະເຈົ້າເດ້. ເພິ່ນແປພະທຳວິໄນພະໄຕປິດົກສົ່ງມາໃຫ້ຮອດເຮົາ. ມັນບໍ່ແມ່ນງ່າຍເດ້ ຊິມາລວບລວມຫັ້ນນະ. ຄິດເບິ່ງວ່າພະອໍລະຫັນ 500 ອົງ ເຂົາເຈົ້າຈຳມາ ມຸຂະປະທະ ປາກຕໍ່ປາກ ຈຳມາ ແລ້ວກະມາສວດພ້ອມກັນ. ຂະໜາດເຮົາຂຽນນີ້ຍັງຄາດເຄື່ອນເລີຍ. ເຮົາຂຽນນີ້ 10 ຄົນຂຽນກໍມີຜິດໂລດແຫຼະ. ແຕ່ພະອໍລະຫັນບໍ່ຜິດເລີຍ ເພາະເພິ່ນສວດເປັນສຽງດຽວກັນ. ຄັນຜູ້ໃດຜິດມັນຊິຂັດໝູ່ໂລດຫັ້ນນະ. ຈຶ່ງແມ່ນຢຳທີ່ສຸດເລີຍ. ເບິ່ງດູ ມັນບໍ່ແມ່ນໜ້ອຍ ພະໄຕປິດົກນະ ເພິ່ນລຽບລຽງມາໄວ້ໃຫ້ເຮົາອ່ານ. ເ ຮົາໄດ້ອ່ານແລ້ວຄວນຈະຂອບໃຈເພິ່ນ, ຍົກໃສ່ເກົ້າເທົ້າໃສ່ຫົວ ສາທຸ. ແລະເຮົາລະຊິມີຫຍັງລະສົ່ງຕໍ່ບາດນີ້? ເຮົາມາກິນມູນມໍລະດົກເພິ່ນ, ເຮົາໄດ້ສັນຟຣີໆ ກິນຟຣີ ຍ້ອນຫຍັງ? ຜ້າກະສາວະພັດ. ຄັນບໍ່ເຊື່ອກະແກະເບິ່ງນີ້ ໝາຍັງເຫົ່າເລີຍ. ຕອນໃສ່ຜ້າເຫຼືອງໆນີ້ ເຂົາວ່ານິມົນສັນຫຼາຍໆເດີຂ້ານ້ອຍ. ແຕ່ຄັນແກະຜ້າອອກ ມຶງຄືສະແຕກຫຼາຍແທ້ໂລດ ປ່ຽນໂລດໄດ໋ຄຳເວົ້າ. ເບິ່ງດູ. ເພາະສະນັ້ນ ຢ່າປະໝາດຂ້ານ້ອຍ. ຂະໜາດວ່າເຮົາເຮັດພໍສ່ຳນີ້ນະຂ້ານ້ອຍ, ເຂົາເຫັນເຂົາກໍຍັງເຫຼື້ອມໃສພໍແຮງແລ້ວຫັ້ນນະ. ຖ້າເຮົາມັນເຮັດໃຫ້ມັນຍິ່ງໆຂຶ້ນໄປ ມັນຊິສ່ຳໃດຂ້ານ້ອຍ? ຫຼາຍປີແລ້ວ ພະອາຈານອົບຮົມມາ, ຕອນມາຢູ່ນີ້ກໍຄືຢູ່ ຄືວ່າສົດໃສຂຶ້ນນະ. ຈັກໜ່ອຍກັບເມືອສູ່ວັດວາອາຮາມ ເຫງົາມາອີກແລ້ວບາດນີ້, ຫົວຫຍອງມາອີກແລ້ວບາດນີ້, ກິເລດມັນຟາດເອົາ ເສົ້າ. ເຫັນບໍ່? ເພາະສະນັ້ນ ເອົາຄັກໆເດ້ບາດນີ້. ກັບເມືອກໍຢ່າໃຫ້ມັນເສົ້າໝອງ. ເຮົາໄດ້ຊຳລະແລ້ວຫັ້ນນະ ໃຫ້ມັນຜ່ອງໃສ, ເຂົ້າມາກາບກໍເຕັມໃຈ, ບໍ່ສະເທືອນຫັ້ນ ພູມໃຈໂລດນີ້ນະ. ອັນນີ້ຄືປະລິຍັດ. ເອົາໄວ້ພຽງເທົ່ານີ້. ເປົ້າໝາຍນີ້ຄືຈັ່ງຊີ້ແຫຼະຂ້ານ້ອຍ. ອັນທີ່ເຮົາໄປສວດຮ້ອງທ່ອງບົນນຳບ້ານນຳມັນນະ ໂອ້ຍ ເປັນປະເພນີອັນນັ້ນນະ. ບວດມາກໍເຝົ້າວັດ ເພື່ອຮັບໃຊ້ເຂົາ ເພິ່ນວ່າຊັ້ນເດ້. ດີບໍ່ດີໄປຂຽນອີ່ຫຍັງອອກມາອີກ ສູດໆເປົ່າໆ. ສັກກະໝ່ອມເສກກະບານ ສວດນ້ຳມົນພົ່ນນ້ຳມັນໄປແລ້ວບາດນີ້. ເປັນວິຊາຫາກິນສະເດາະເຄາະສະເດາະນາມໄປແລ້ວ ໄປແລ້ວໄດ໋ບາດນີ້. ອັນນັ້ນມັນບໍ່ແມ່ນ. ທີນີ້ຫຼັງຈາກສຶກສາປະລິຍັດຢ່າງຖີ່ຖ້ວນແລ້ວ ຄັນທະທຸລະໄດ້ແລ້ວ ກໍຕ້ອງມາເອົາວິປັດສະນາທຸລະບາດນີ້. ຄືປະພຶດປະຕິບັດ ລົງມືທຳແລ້ວບາດນີ້ ຕາມຫຼັກການທີ່ເຮົາຮຽນມາ. ຢ່າງເຊັ່ນ ໂອ້ ເຮົາຊິທຳສະມາທິເຮັດແບບໃດວະ? ສະມາທິມັນຄືຫຍັງ? ເຮົາເຂົ້າໃຈແລ້ວເດ້ ຄືຈິດຕັ້ງໝັ້ນໃນອາລົມອັນດຽວ. ເຮັດຈັ່ງໃດຈິດຈັ່ງຊິຕັ້ງໝັ້ນໃນອາລົມອັນດຽວ? ພະພຸດທະເຈົ້າເພິ່ນໃຫ້ຈະເລີນອານາປານະສະຕິ ຫຼືວ່າມະຫາສະຕິປະຖານສີ່ ເພິ່ນກໍບອກໄວ້ລະອຽດເລີຍ. ເບື້ອງຕົ້ນແຕ່ເຮັດລົມຍາວພຸ້ນແຫຼະ ທີຄັງວາອັດສະສັນໂຕ ທີຄັງອັດສະປັດສະສາມິຕິ ປະຊານາຕິ. ພິກສຸນັ້ນເມື່ອຫັນໃຈເຂົ້າຍາວ ກໍຮູ້ສຶກຕົວທົ່ວເຖິງວ່າຫັນໃຈເຂົ້າຍາວອອກຍາວດັ່ງນີ້ ເຮົາສູດເດ້. ຫຼັງຈາກນັ້ນກໍລັດສັງວາອັດສະສັນໂຕ ລັດສັງອັດສະປັດສະສາມິຕິ ປະຊານາຕິ. ພິກສຸນັ້ນເມື່ອຫັນໃຈອອກສັ້ນ ກໍຮູ້ສຶກຕົວທົ່ວເຖິງວ່າເຮົາຫາຍໃຈອອກສັ້ນເຂົ້າສັ້ນດັ່ງນີ້. ອຸ້ຍ ເພິ່ນຄືໃຫ້ເຮັດຍາວໃຫ້ເຮັດສັ້ນວະ? ເພິ່ນນະເຮັດໃຫ້ເຮົາຮູ້ ຫັນໃຈເຂົ້າຍາວໆ ມັນມີອາການແນວໃດ ມີອິດທິພົນແນວໃດຕໍ່ກາຍ ກາຍໃນກາຍນອກ ຕໍ່ຈິດໃຈ. ລອງເບິ່ງຕິລະ ຫັນໃຈຍາວໆ ມັນເມື່ອຍບໍ່? ເມື່ອຍຫັ້ນແຫຼ້ວເວີຍເນາະ ເລືອດມັນສູດ ມັນສີດ ມັນເຄລຍ. ພວກຫາຍໃຈສັ້ນໆນະ ແມ່ນຍາມເພິ່ນຢາກຮ້າຍຫັ້ນ ຫັນໃຈເຂົ້າ ໄຫ້ງາກຢູ່ເດ້ຫັ້ນນະ. ຄົນຊິໄຫ້ ຫາຍໃຈສັ້ນໆດອກ ຮອດແຮດ ຮອດແຮດ ກໍເສຍໃຈ ຍັງໄຫ້ໂງກບາດນີ້. ຫັນໃຈຍາວໆ ແມ້ຄັນມັນຊິໄຫ້ ດຶງບັກຍາວໆພຸ້ນເວີຍ ມັນກໍຕົກໂລດແລ້ວ ອາລົມຕົວນະ. ແມ່ນຊັ້ນ ເຮົາຊິຮູ້ອິດທິພົນຂອງມັນ. ຍາວກໍບໍ່ພໍດີ ມັນມີຍາວຫຍາບ ຍາວປານກາງ ຍາວລະອຽດ. ຄັນຍາວລະອຽດ ຍາວ ຍາວແຕ່ໃດລົມນີ້ເດ້. ພະອາຈານເຄີຍເຮັດແຕ່ກ່ອນ ລົມອີສັງມັນຄືມາຍາວກະດອກກະເດຍແທ້. ມັນໄຫຼເຂົ້າ ຫຼັງຈາກຫັ້ນບາດນີ້ລົມມັນອອກ ມັນເຫັນລົມມັນຊິຫຸ້ມເຮົາໄວ້ເບິດ. ຜູ້ບໍ່ຮູ້ຈັກທີບເພິ່ນວ່າ ໂອ້ຍ ເທວະດາເຮັດຝົນໜ້ອຍຕົກໃສ່ໄດ້ ບ້າຊິກິນຫົວເພິ່ນໄດ້ຫັ້ນ. ມັນລະອຽດ ມັນຫຸ້ມຫໍ່ເຮົາໄວ້ເລີຍ ລົມຫັ້ນ. ບາດແລ້ວມັນອອກບໍ່ທັນ ບາດມັນຊິອອກທຸກຂຸມຂົນພຸ້ນ ລົມມັນອອກຮອດຕາ ອອກເບິດທຸກຂຸມຂົນ ອ້າປາກຊ່ອຍ. ນັ້ນຄືຊິຫອບເຮົາຂຶ້ນໄປລະເບີດຢູ່ເທິງພຸ້ນ ລົມ ມັນອັດສະຈັນຄືຫຍັງນີ້. ອັນນີ້ເພິ່ນເຮັດແວບໆ ສອງສາມບາດ ເຖິງປານໃດຊິເປັນເນາະ ເພິ່ນວ່າຫາບອີກ. ເຮັດເອົາຈົນມັນສ່ຳສັກລາຍພຸ້ນລະເວີຍ ມັນໄຂ່ຂາວຢາງຕາຍອອກພຸ້ນ ລອງເບິ່ງ. ບໍ່ເປັນກໍຢ່າຫົວມັນແລ້ວ ໃຫ້ມັນໄດ້ເຮັດຫັ້ນນະ ເຂົ້າໃຈບໍ່? ຄັນລໍຄອຍມັນ ມື້ຮືແຕ່ເດິກໆ ມັນຊິເປັນ ບໍ່ຕ້ອງຄອງຫົວມັນ ເຮັດມັນໂລດ. ສັນເຂົ້າແລ້ວ ພວກກູຊິນັ່ງຍາວມັນເບິ່ງ. ເອົາເບິ່ງ. ອັນນີ້ສັນເຂົ້າແລ້ວ ສົມຄວນແກ່ເວລາແລ້ວ ເພິ່ນເອົາເຂົ້າຊານ ພຸງຂຽວເຍົາໆ ໂຢ ມັນກໍບໍ່ເປັນຈັກເທື່ອແລ້ວເວີຍ. ເຂົາຈົນປວກເຈາະຫົວເບິ່ງ ເບິ່ງ ຫ້ວຍ. ນີ້ຄືພາກປະຕິບັດ ຄືລົງມືທຳຫັ້ນນະ. ເລື່ອງສະມາທິ ລົມຍາວລົມສັ້ນ ປະເບິ່ງ ມັນຊິເປັນແນວໃດ ມັນຊິມີອິດທິພົນແນວໃດອອກມາ. ເຮົາຕ້ອງເປັນຄົນຈິງເດ້ ຕ້ອງເຮັດ ຕ້ອງຊື່ຕົງຕໍ່ເຈົ້າຂອງ. ເຂົາຈັ່ງວ່າ ລົມຍາວລົມສັ້ນ. ຫຼັງຈາກນັ້ນ ສັບພະກາຍະປະຕິສັງເວທີ ອັດສາປັດສາສາມິຕິສິກຂະຕິ. ຄືຮູ້ຄວາມສະເພາະເຊິ່ງກາຍສັງຂານ ປ່ອຍມັນເອງ ໃຫ້ມັນເປັນເອງມັນ ບໍ່ຕ້ອງເຮັດສັ້ນ ບໍ່ຕ້ອງເຮັດຍາວຫົວມັນ ມັນຊິເປັນເອງ ມັນຊິປັບເອງ ຈາກຍາວສູ່ສັ້ນ ຈາກສັ້ນສູ່ຍາວ. ຫຼັງຈາກຫັ້ນ ເພິ່ນໃຫ້ລະງັບລົງ ລົມບາດນີ້ ປັດສຳພະຍັງ ກາຍະສັງຂາລັງ ອັດສາປັດສາສິສາມິຕິສິກຂະຕິ ທຳກາຍສັງຂານໃຫ້ລະງັບ ເຮັດໃຫ້ລົມນີ້ເບິດ ບໍ່ຫັນໃຈ. ໃຜແດ່ເຄີຍເປັນຢູ່ໃນນີ້ ບໍ່ຫັນໃຈ? ມັນບໍ່ຕາຍດອກ ຂ້ອຍເປັນມາແລ້ວ ມັນບໍ່ຫັນໃຈ. ອາຈານກໍທ່ຽວແຕ່ມາຖາມ ມັນເປັນຈັ່ງໃດ ພອງຍອກຍຸບປຸ້ງແວບ? ເພິ່ນວ່າ ມັນບໍ່ປຸ້ງບໍ່ແວບ ມັນບໍ່ຫັນໃຈ ກໍເລີຍວ່າ ດົນໆ ເພິ່ນເອົາມືມາງົມເບິ່ງທ້ອງ ຫາກບໍ່ໄດ້ມືນຕາເດ້ ມັນຄືບໍ່ຫັນໃຈນີ້ ມັນຫາກບໍ່ເມື່ອຍເດ້ລະ ເຫິງໆ ມັນຈິກມາ ລົມຫັ້ນ ລົມຫັ້ນ ເຫິງໆ ມັນຈິກມາ ນັ່ງໄປນັ່ງມາພັດສູງຂຶ້ນບາດນີ້ ເອົ້າ ມັນຄືສູງຕາຍໄປເຖິງພຸ້ນ ສູງຂຶ້ນໄປພຸ້ນ ໂຕກໍຍືດຂຶ້ນໄປເດ້ບາດນີ້ ຫົວກໍບັກໃຫຍ່ໆ ບາດນີ້ ໂຕຂັບເບິດສາລາ ນັ່ງໄປນັ່ງມາບາດ ເອົ້າ ມັນຄືເປັນຈັ່ງຊີ້ ຫາກບໍ່ໄດ້ມືນຕາ ນັ່ງ ບັດມືນຕາຂຶ້ນມາ ມັນກໍບໍ່ໃຫຍ່ດອກ ສ່ຳເກົ່າມັນ ນັ່ງລົງຄືມັນໃຫຍ່ເອົາກະດອກ ຄືກະສູບລູກໂປ່ງເຂົານີ້ ປຶ້ງ ໂອ້ ຄືມັນຊິແຕກ ປັ້ງ ພຸ້ນເດ້. ໂອ້ ຄັນຜູ້ໃດເປັນແນວນີ້ ຜີຢ້ານເບິດແລ້ວແຫຼະ ພັບຕາຊື່ໆ ກໍແຕກຫຍັບພຸ້ນນະ ມັນເປັນຈັ່ງຊີ້ ນັ່ງໄປນັ່ງມາພັດໂຕໃຫຍ່ ນັ່ງໄປອີທ່າໜຶ່ງ ພັດໂຕນ້ອຍ ພັດແລ່ນລິບໆ ລົງພຸ້ນ ມັນໝົນລຸມລົງໄປຂີ້ດິນພຸ້ນ ນ້ອຍໆ ເປັນພະສ່ຳໂປ້ມືນີ້ ໂອ້ຍ ພະນ້ອຍພຸ້ນນະ ເຮັດແນວນີ້ຢູ່ ແນວນັ້ນກໍເປັນເດ້ ແໜ້ນໆ ເດ້ ອັນນ້ອຍໆ ຫັ້ນ ແໜ້ນຄະລໍຢູ່ ແຂງກະແດຢູ່. ບັດລົມເບິດ ລະງັບລົງອີ່ຫຼີ ບັດເຢັນບາດນີ້ ໂອ້ຍ ເຢັນ ມັນກໍເຢັນກະດອກກະດຽວເວີຍ ຫາງຈັນແກັບໆ ພຸ້ນ ນັ້ນ ອັນນີ້ປະຕິບັດ ພາກປະຕິບັດ ເປັນແນວຂອງສະມະຖະ. ຫຼັງຈາກຫັ້ນກໍເຂົ້າໄປສູ່ສະມາທິໃຫຍ່ ເພິ່ນເອີ້ນວ່າຊານ ປະຖົມມະຊານ ທຸຕິຍະຊານ ຕະຕິຍະຊານ ຈະຕຸດຖະຊານ ເຂົ້າໄປພຸ້ນແຫຼະ ເບື້ອງສະມາບັດ. ແຕ່ວ່າຖ້າມີປັນຍາບາດ ມັນຈະເລີນວິປັດສະນາ ບໍ່ເຂົ້າ ແລ້ວກໍບໍ່ອອກ ສະຕິຢືນສະແຕນບາຍ ລອງຊອມເບິ່ງບາດ ສິ່ງທີ່ມາກະທົບ ເບິ່ງຫຍັງແຫຼະທີ່ມັນປາກົດຢູ່ນີ້ ກາຍ ເບິ່ງກາຍ ເບິ່ງເວທະນາ ເບິ່ງຈິດ ເບິ່ງທຳ ມັນເກີດຂຶ້ນພ້ອມໆ ກັນດອກ ແຕ່ລະຢ່າງ. ມັນຊິຮູ້. ຖ້າຜູ້ໃດມີສະມາທິ ມັນຊິຈັບໄດ້ ຊິເຫັນໄດ້ຊັດ. ກາຍຫຍາບໆ ກໍຄືຮ່າງກາຍເຮົານີ້ແຫຼະ ຮູບປະຂັນນີ້ ນັ່ງຄຸມົກຢູ່ນີ້ ມັນເປັນຈັ່ງໃດ? ກາຍລະອຽດກໍຄືລົມ ມັນເປັນຈັ່ງໃດ? ໃນຈະຫັນເວທະນາກໍຊິປາກົດ ຄວາມຮູ້ສຶກຕ່າງໆ ຫັ້ນນະ. ອັນນີ້ຄືປະຕິບັດໃຫ້ເຂົ້າເຖິງປະຕິເວດ ເທົ່ານັ້ນ ປະຕິເວທະ ປະຕິວິດທະ ຄືການແທງຕະຫຼອດ ຄືການຮູ້ແຈ້ງແທງຕະຫຼອດທຳ ກໍມີແຄ່ນີ້. ທຸລະໃນສາສະໜາມີສອງຢ່າງ. ບາດນີ້ສອງສະຫາຍຄຸຍກັນ ເຮັດຈັ່ງໃດ? ຄັນເຮົາຊິຮຽນປະຕິບັດນີ້ ປັນຍາສ່ຳເຮົານີ້ສາມາດໄປໄດ້ ແຕ່ເຮົາຫ່ວງສາສະໜາບາດນີ້ ຖ່າຍພຸດທະດອນຂອງພຸດທະການ ເຂົາເຈົ້າກໍເລີຍພາກັນຮຽນປະລິຍັດບາດ ສຶກສາປະລິຍັດ ຈົນແຕກສານ ຕັ້ງສຳນັກ ມີລູກສິດເຕັມບ້ານເຕັມເມືອງເລີຍບັດນີ້. ລູກສິດພັດແຕກອອກເປັນສອງແງ່ ອີກກຸ່ມໜຶ່ງພັດມັກປະຕິບັດເຂົ້າປ່າ ອີກກຸ່ມໜຶ່ງໄປສຶກສາປະລິຍັດ ແຕ່ວ່າຫຼົງທາງ ໄປຕິດໃນລາບສັກກາລະສັນເສີນ ໃນທີ່ສຸດຜິດກັນກັບພະປ່າ. ຊຸມື້ກໍຍັງເປັນໄດ້ເດ້ນີ້ ຜິດກັນບາດ. ປາກົດວ່າພວກທີ່ຢູ່ບ້ານໆ ມີວາທະ ແລ້ວກໍມີຫົວປະຈົບປະແຈງ ມີມານຍາ ເຂົ້າໄປຫາພະລາຊາຄະນະ ຫາຄວາມຜິດໃຫ້ແກ່ພະປ່າ ຜູ້ເພິ່ນບໍ່ໄດ້ຜິດນະ ແຕ່ຫາຄວາມຜິດໃຫ້ແລ້ວ. ໃນທີ່ສຸດພະຜູ້ໃຫຍ່ຫັ້ນບໍ່ຊົງທຳ ໄປເຫັນແກ່ຄ່າຈ້າງລາງວັນ ເຫັນແກ່ຄວາມປະຈົບປະແຈງຂ້າງດຽວ ຕິດສິນບົນ ເວົ້າບ້ານເຮົາຫັ້ນນະ ກໍເລີຍພະຜູ້ບໍ່ຜິດກັບເປັນຜິດບາດ ກໍເລີຍທຳໃຫ້ພະສົງແຕກແຍກກັນ. ສ່ວນພະປ່າກໍບໍ່ສົນ ບໍ່ໂຕ້ບໍ່ຕອບ ໜີເຂົ້າປ່າໄປເລີຍ ເອົາຕາຍດາບໜ້າເລີຍ. ຝ່າຍພວກສາຍປະລິຍັດ ບາບເດ້ບາດ ຕາຍໄປແລ້ວ ຫົວໜ້າໃຫຍ່ຄັບ ໄປເກີດເປັນຍັກ ຜູ້ໜຶ່ງມີນາມວ່າ ສາຕາຄິລິຍັກ ຜູ້ໜຶ່ງມີນາມວ່າເຫມະວັນຕະຍັກ ແລ້ວກໍມີລູກນ້ອງບໍລິວານແວດລ້ອມມາກມາຍ. ເຮົາຕາຍໄປເປັນຍັກບາດນີ້ ຄິດໄດ້ ເສຍດາຍເດ້ ບວດກໍບວດຫັ້ນນະ ພັດມາໄດ້ເປັນຍັກ ເພາະວ່າເພິ່ນເຫັນຜິດຫັ້ນນະ ໄປເຂົ້າຂ້າງຝ່າຍຜິດ ວ່າຊັ້ນຊະໄປ. ຊຸມື້ນີ້ອາດຕະມາເບິ່ງຊິໄດ້ເປັນຍັກຫຼາຍຢູ່ເດ້ນີ້ ໂຍມກໍໄດ້ ເພິ່ນເຊຍກັນ ຊິເວົ້າບໍ່ ຊຸມື້ໃນໂລກໂຊຊຽວ ດ່າຮອດຫົວພະພຸ້ນ. ໂອ້ຍ ຕາຍແລ້ວບາດນີ້ ຂີ່ເຮືອລຳດຽວກັນບໍ່ພາຍແລ້ວ ເພິ່ນຍັງເອົາຕີນໄປຂວາງນ້ຳໄວ້ຫັ້ນນະ. ຊຸມື້ນີ້ມັນແຕກແຍກກັນພິລຶກແລ້ວ ພະສົງກໍດີ ຍາດໂຍມກໍດີຫັ້ນ. ແທນທີ່ວ່າເຮົາຊິຊ່ອຍກັນເນາະ ຊ່ອຍກັນສຶກສາອົບຮົມປະພຶດປະຕິບັດຫັ້ນນະ ຈະລົງໄວ້ເຊິ່ງພະທຳຄຳສອນ ກັບມາທຳລາຍກັນບາດ ເວົ້າໃຫ້ກັນສາລະພັດ. ບາງພວກເຄັ່ງອີກແບບໜຶ່ງບາດ ບໍ່ຈັບເງິນຈັບຄຳ ບັດສຸດທ້າຍກໍມີເລື່ອງລາວ ຄືກະທຶກນຶກນອງຢູ່ບາດ ເຫັນບໍ່? ມັນເລີຍເປັນໄປແລ້ວບາດ ສາລະພັດເລີຍ ມັນບໍ່ເປັນປະໂຫຍດເລີຍຕໍ່ສາສະໜາຫັ້ນນະ. ແລ້ວກໍກອງເຊຍກໍຫຼາຍອີກບາດນີ້ ຈັກໜ້ອຍກໍໄປເປັນຍັກແລ້ວຕາຍໄປ. ເພິ່ນກໍເລີຍສັນຍາກັນວ່າ ຖ້າມີສິ່ງໃດປ ປາກົດຂຶ້ນ ໃຫ້ບອກກັນ ໃຫ້ບອກຂ່າວກັນ. ຫຼັງຈາກພະພຸດທະເຈົ້າຂອງເຮົານີ້ມາຕັດສະຮູ້ ປັດຖະພີວາດຫວັ່ນໄຫວ ເຂົາສຸເມລຸສັ່ນສະເທືອນ ດອກໄມ້ອອກນອກລະດູການ. ໂອ້ ສາຕາ ຄິລິຍາ ເຂມະວັນຕະຍະ ຄິດວ່າຕ້ອງອົງສົມເດັດພະສຳມາສຳພຸດທະເຈົ້າຕັດສະຮູ້ແນ່ນອນ ກໍເລີຍມາຫາກັນ ຊິມາກາບພະສຳມາສຳພຸດທະເຈົ້າ. ພະພຸດທະເຈົ້າຫຼັງຈາກຕັດສະຮູ້ແລ້ວກະຄິດວ່າ ໂອ້ ຊິໄປໂຜດໃຜນໍດີເນາະ ຕ້ອງໄປໂຜດອາຈານ ທີ່ເພິ່ນເຄີຍໄປປະຕິບັດນຳແຕ່ຕອນອອກຜະໜວດທຳອິດ ອາຈານອາລາລະດາບົດ ເພິ່ນໄປສຶກສາຢູ່ໃນສຳນັກຂອງອາລາລະດາບົດລາມະໂຄດ ໄດ້ສະມາບັດ 7 ແລ້ວກໍໄປຕໍ່ກັບອຸທະກະດາບົດ ໄດ້ອີກເປັນ 8 ສະມາບັດ 8. ປາກົດວ່າອາຈານຕາຍແລ້ວ ອາຈານນະຕາຍແລ້ວ ກໍເລີຍມອງຕໍ່ໄປວ່າ ຍັງໃຜອີກ? ເອ ໄປເຫັນປັນຈະວັກຄີທັງຫ້າບາດ ໂກນທັນຍະ ວັບປະ ພັດທິຍະ ມະຫານາມະ ອັດສະສິ ຢູ່ພຸ້ນ ປ່າອິສິປະຕະນະມິຄະທາຍະວັນ ຢູ່ທີ່ເມືອງພາລານະສີ. ໃນທີ່ສຸດເພິ່ນດຳລິຈັ່ງຊີ້ແລ້ວ ກໍເລີຍມຸ່ງໜ້າຊິສະເດັດໄປ. ເຫມະວັນຕະຍັກກັບສາຕາຄິລິຍັກມາດັກຟັງທຳເລີຍ ຟັງທຳພະພຸດທະເຈົ້າພ້ອມດ້ວຍບໍລິວານນະ. ພໍໄດ້ຟັງທຳແລ້ວກໍເຂົ້າໃຈ ເກີດສັດທາ ກໍເລີຍກ່າວຂຶ້ນວ່າ ນະໂມ ນະໂມ ນະໂມ. ຈື່ໄວ້ເດ້ ຜູ້ພາວ່ານະໂມທຳອິດເດ້ ບໍ່ທັນໄດ້ຕໍ່ກັນເດ້ ຕັດສະພະຄະວະໂຕ ບໍ່ທັນໄດ້ມີເດ້. ຫຼັງຈາກຫັ້ນ ອະສຸລິນທະລາຫູອີກ ຍັກ ຍັກຄະເທບ ໂຕໃຫຍ່ໆ ຢ່າງນ້ຳທະເລພຽງຫົວເຂົ່າມັນນີ້ ຢາກມາຟັງເທດພະພຸດທະເຈົ້າບາດ. ໂອ້ຍ ເຮັດຈັ່ງໃດເນາະບາດນະ ມັນຊິບໍ່ເຄົາລົບແລ້ວ ພະພຸດທະເຈົ້າຕົວນ້ອຍ ມັນຊິບໍ່ໄດ້ກົ້ມລົງໄປຟັງພຸ້ນດອກ ມັນຄິດຫັ້ນນະ ທິດຖິມັນ ຄືຊິນອນຟັງກໍບໍ່ເຄົາລົບແລ້ວ ຫາກຢາກຟັງບາດນະ ມັນຄິດອຸກອັງສັງຂະຫຍາຢູ່. ພໍເພິ່ນມາອີ່ຫຼີ ພະພຸດທະເຈົ້າເນລະມິດກາຍໃຫ້ເພິ່ນນະ ຕົວນ້ອຍໆ ສ່ຳໂປ້ມືນີ້ ພະພຸດທະເຈົ້າເພິ່ນບັກໃຫຍ່ບາດນີ້. ໃນທີ່ສຸດພະພຸດທະເຈົ້າກໍເລີຍວ່ານອນເທດຫັ້ນເດ້ ຄືເພິ່ນທຳລາຍທິດຖິຂອງອະສຸລິນທະລາຫູຫັ້ນນະ. ອະສຸລິນທະລາຫູກໍນັ່ງຂະຍົງຟັງຫັ້ນນະ ພະພຸດທະເຈົ້າກໍນອນເທດເດ້. ປາກົດວ່າຟັງເທດເຂົ້າໃຈ ແຕ່ບໍ່ໄດ້ບັນລຸເດ້ພວກນີ້ ເພາະວ່າເພິ່ນເປັນຍັກ ເພິ່ນບໍ່ໄດ້ບັນລຸ. ກໍເລີຍກ່າວຂຶ້ນວ່າ ຕັດສະ ຕັດສະ ຕັດສະ. ຫຼັງຈາກຫັ້ນເພິ່ນກໍຊິສະເດັດໄປສູ່ປ່າອິສິປະຕະນະມິຄະທາຍະວັນ ກໍມາພົບພານິດສອງພີ່ນ້ອງອີກ ຕາພຸດສະ ແລະກໍພັນລິກະ ພໍ່ຄ້າຂາຍຜ້າ. ພໍມາເຫັນພະສຳມາສຳພຸດທະເຈົ້າ ໂອ້ຍ ວ່າຊັ້ນ ເພິ່ນນີ້ຄືອິນຊີຜຸດຜ່ອງແທ້. ເຂົ້າໄປຖາມເລີຍ ເຈົ້າເປັນລູກສິດໃຜ? ເຈົ້າບວດອຸທິດຜູ້ໃດ? ໃຜເປັນຄູເປັນອາຈານ? ເພິ່ນຖາມ. ພະພຸດທະເຈົ້າວ່າ ເຮົາບໍ່ມີຄູ ເຮົາບໍ່ມີອາຈານ ເຮົາເປັນຄູສອນເທວະດາມະນຸດ ເຮົາເປັນຜູ້ຕັດສະຮູ້ເອງ ເພິ່ນວ່າຫັ້ນນະ. ສັບພັນຍູ ສັບພະທັດສະວີ ສິໂນ ອາຈາລິໂຍ ມະມະ ເຮົາເປັນຜູ້ຮູ້ ເປັນຄູສອນຂອງເທວະດາ ແລະ ມະນຸດ ເປັນໝໍ ຢຽວຢາຮັກສາທຸກໂລກ ເພິ່ນວ່າ. ໂອ້ຍ ຄືມາເກັ່ງແທ້. ຕາພຸດສະ ພັນລິກະກໍເລີຍເກີດຄວາມເຫຼື້ອມໃສ ໄດ້ຟັງທຳ. ຫຼັງຈາກນັ້ນກໍໄດ້ກ່າວຂຶ້ນບາດ ພະຄະວະໂຕ ພະຄະວະໂຕ. ກ່ອນຈາກ ເພິ່ນກໍເຢັບເສັ້ນພະເກສາໃສ່ມືໃຫ້. ສອງພີ່ນ້ອງກໍເອົາໄປສ້າງພະສະຖູບໄວ້ຢູ່ທີ່ເມືອງອຸກະລາ ພະອົບແກ້ວຈຸລະມະນີ. ຫຼັງຈາກນັ້ນກໍມຸ່ງໜ້າໄປສູ່ປ່າອິສິປະຕະນະມິຄະທາຍະວັນ. ພະອິນທາທິລາດ ມາຟັງທຳ ດັກຟັງທຳນຳພະສຳມາສຳພຸດທະເຈົ້າ. ຫຼັງຈາກຟັງທຳເຂົ້າໃຈ ເກີດສັດທາ ກໍໄດ້ກ່າວຂຶ້ນວ່າ ອະລະຫະໂຕ ອະລະຫະໂຕ ອະລະຫະໂຕ. ຍັງບໍ່ຈົບອີກບາດນີ້ ພະພຸດທະເຈົ້າກໍໄປໂຜດພັກກະພົມອີກບາດ. ເພາະວ່າພົມພວກນີ້ເຂົາເຫັນວ່າໂລກນີ້ທ່ຽງ ເປັນອະມະຕະ ບໍ່ຕາຍ ບໍ່ເກີດ ເປັນຢູ່ຈັ່ງຊີ້ຫັ້ນນະ. ພະເຈົ້າເລີຍໄປໂຜດ ໄປທຳລາຍທິດຖິເຂົາ. ບັນດາບໍລິວານພົມເຫັນພະສຳມາສຳພຸດທະເຈົ້າໄປ ໂອ້ຍ ດີໃຈ ວ່າມາສຶກສານຳລູກພີ່ເພິ່ນ ລູກພີ່ພົມ ພະສຳມາສຳພຸດທະເຈົ້າຍັງມາຮຽນນຳເດ້ ເພິ່ນດີໃຈ ເພິ່ນເຊຍກອງເຊຍ. ພະເຈົ້າກໍໄປປັບວາທະກັບພົມ ພົມກໍຂີ້ກຽດຄຸຍນຳ ເພິ່ນວ່າ ເພິ່ນອັດຕາໃຫຍ່. ພະເຈົ້າວ່າໂລກ ອັນ ທຸກສິ່ງຢ່າງມັນເປັນອະນັດຕາ ເພິ່ນວ່າ ແລ້ວກໍມັນບໍ່ມີຕົວຕົນ ເພິ່ນວ່າ. ໝໍພົມ ໝໍພັດເຫັນເປັນອັດຕາ ຂີ້ຄ້ານເວົ້າ ກໍເລີຍເຫາະເຂົ້າໄປກີບເມກພຸ້ນ ໜີພະພຸດທະເຈົ້າ ວ່າຊັ້ນຕະໄປ. ພະເຈົ້າວ່າໜີໄປໃສກໍບໍ່ລອດຍານະທັດສະນະຂອງເຮົາ ເຮົາເຫັນ ຊິຢູ່ໃສກໍເຫັນ ວ່າຊັ້ນນະ. ໃນສຸດພົມກໍເລີຍຍອມອອກມາ. ຕໍ່ມາພະເຈົ້າກໍທຳຄວາມເປັນອະນັດຕາໃຫ້ເບິ່ງ ບັດຫາຍແວັບ ໄດ້ຍິນແຕ່ສຽງ ສຽງເທດວອນໆຢູ່ ບໍ່ເຫັນຄົນ ພົມນ້ອຍພົມໃຫຍ່ກໍບໍ່ເຫັນບາດນີ້. ສຸດທ້າຍພະພຸດທະເຈົ້າກໍໄດ້ປາກົດໂຕໃຫ້ເຫັນ ເດີນຈົງກົມຢູ່ໃນໜ້າຜາກພົມ. ພົມກໍເລີຍກັບໃຈ ທຳລາຍທິດຖິຂອງພົມໄດ້. ກໍເລີຍເອົາມາຕໍ່ກັນວ່າ ຫັນທະມະຍັງ ພຸດທັດສະ ພະຄະວະໂຕ ປຸບພະພາຄະນະມະກະລັງ ກະໂລມະເສ. ມາເຖີດພວກເຮົາທັງຫຼາຍ ມາກ່າວຄຳນອບນ້ອມພະສາສະດາ ອັນເປັນບຸບພະພາກເບື້ອງຕົ້ນກັນເຖີດ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ໄດ້ກັນດ້ວຍບັດ. ກໍເລີຍໄດ້ນະໂມຊະບັດ. ໄດ້ຮູ້ເນາະ ມື້ນີ້ໄດ້ຮູ້ທີ່ມາຂອງນະໂມເນາະ ມັນມາແຕ່ໃສ ໃຜພາເວົ້າເວີຍ ພວກນີ້ແຫຼະພາເວົ້າ. ເຮົາກໍເລີຍມາເວົ້າຕໍ່ກັນ. ອັນນີ້ຄືທຸລະເນາະ ທຸລະໃນສາສະໜາມີສອງຢ່າງ ຈຳໄວ້ເດີ. ເອົາ ເຮົາຊິເອົາໂຕໃດ? ເອົາມັນເບິດທັງສອງຫັ້ນແຫຼະ. ຕ້ອງຮຽນຕາມສົມຄວນແກ່ສະຕິປັນຍາຂອງເຮົາແຫຼະ ສຶກສາ ແລ້ວກໍນຳມາປະຕິບັດ. ຖ້າເຮົາສຶກສາມາ ເຮົາບໍ່ປະຕິບັດບໍ່ໄດ້ ມັນກໍບໍ່ເຂົ້າເຖິງປະຕິເວດ ປະຕິວິດທະ ຄືບໍ່ແທງຕະຫຼອດຫັ້ນນະ ບໍ່ຮູ້ແຈ້ງແທງຕະຫຼອດ ບໍ່ຕັດສະຮູ້ໄດ້ ເຂົ້າໃຈບໍ່? ເພາະສະນັ້ນໃຫ້ເອົາຈັ່ງຊີ້ແຫຼະ. ຖ້າຫາກວ່າຜູ້ໃດມຸ່ງຫວັງຄວາມດັບທຸກເລີຍ ເຮົາບໍ່ສົນ ເຮົາຊິບໍ່ສ້າງສາຫຍັງກໍໄດ້ຂະໜາດ ເອົາຕົ້ນຊະກ່ອນກໍໄດ້. ແຕ່ເປັນຫຍັງອາຈານຄືໄດ້ສ້າງບາດ ເພື່ອພວກແຕ່ເຮົານີ້ແຫຼະ. ຄັນແຕ່ອາຈານຜູ້ດຽວ ອາຈານບໍ່ສ້າງຫຍັງໄດ້ພໍແຫຼະ ບໍ່ ຢູ່ສຳບາຍເລີຍແຫຼະ ຢູ່ສຳບາຍ ສຳບາຍ. ແຕ່ວ່າທຳເພື່ອຄົນອື່ນ ມັນບໍ່ໄດ້ເພື່ອຊື່ໆ ໄດ້ຫາແນວມາລ້ຽງພ້ອມໄດ້ນີ້ນະ. ແມ່ອອກກໍບໍ່ໄດ້ຢູ່ອີກບາດ ແມ່ຄົວ ມື້ເຊົ້າໄປຊື້ອາຫານແຕ່ເດິກໆພຸ້ນ. ເຮັດແນວໃດ ເຮັດອາຫານໄວ້ຮອງຮັບເຮົາ. ບໍ່ໄດ້ໜ້ອຍເດ້ ແຕ່ລະເທື່ອເຂົ້າປະລິວັດແຕ່ລະເທື່ອ ນີ້ພະລະດັບ 30 ນີ້ ກໍເບິດຫຼາຍເຕີບຢູ່ດອກ ຂະໜາດພໍເສື້ອອອກຫັ້ນນະ. ເບິດຢູ່ດອກ 10-20 ລ້ານ ອາຫານຫັ້ນນະ. ບັດຮອດມື້ອອກອີກເດ້ບາດນີ້ ເຮົາຊິອາໄສອາຈານກຳມາຊ່ອຍອີກ ເຮົາກໍໄດ້ຖວາຍເພິ່ນຄ່ານ້ຳມັນເພິ່ນ ຂີ້ຫຼາຍກໍເບິດແລ້ວ 5 ລ້ານ ມາແຕ່ລະສາຍ ເອົາ ຄ່ານ້ຳມັນເພິ່ນກັບໄປ ເຮົາກໍທຳບຸນດ້ວຍ ຫັ້ນເດ້. ແຕ່ວ່າພວກເຮົາເປັນຈັ່ງໃດບັດ ສະບາຍເວີຍເນາະ ຮອດໂມງກໍໄດ້ສັນໂລດ ບ້າ ຊິຂີ້ຄ້ານປານໃດ ບໍ່ຍັງຊິຫຍ້ຳປ້ອນເວີຍ. ຮີບເຮັດໂລດຂະນ້ອຍ. ຂະນ້ອຍຄັນບໍ່ໄດ້ເຮັດ ໂອ້ຍ ບໍ່ກ້າກິນອາຫານ ໜ້າອາຍ ບໍ່ຫຍັງດອກ ໂອ້ຍ ຊິເອົາຫຍັງໄປໃສ່ເຂົາເນາະບາດນີ້. ຄັນໄດ້ນັ່ງສະຫງົບ ມັນຄິດເຫັນໂລດໃດ໋. ໂອ້ຍ ໃຫ້ເຈົ້າ ໄດ້ບຸນຫຼາຍໆເດີ ຜູ້ເຮັດຢູ່ເຮັດກິນໃຫ້ກິນ ມັນຊິຄິດເຫັນເບິດບາດນີ້ ຫັ້ນ ມັນຊິຫຼັ່ງໄຫຼອອກມາເຊິ່ງຄຸນງາມຄວາມດີຫັ້ນນະ. ຂະນັ້ນຕ້ອງເກື້ອກູນກັນ ເຂົາເຈົ້າໃຫ້ເຮົາມາ ເຮົາກໍໃຫ້ຄືນ ແຜ່ເມດຕາໃຫ້ເຂົາເຈົ້າຢູ່ເຢັນເປັນສຸກ ຄິດຮອດຜູ້ນັ້ນ ຄິດເຫັນຜູ້ນີ້ເດ້ ຄິດເຫັນບຸນເຫັນຄຸນ ຈັ່ງຊັ້ນເດ້. ແມ່ນຈະຊິເອົາແຕ່ພຽງ ໂອ້ຍ ສະແຕ່ບວດເຂົ້າມານີ້ ມັນເສຍເວລາເດ້ຂະນ້ອຍ ມັນບໍ່ກ້າວໜ້າຫັ້ນນະຂະນ້ອຍ. ເພາະນັ້ນສ້າງເອົາບາລະມີນະ ສ້າງເອົາ. ອາຈານກໍຄືພວກທ່ານນະ ອອກມາບວດມືເປົ່າໆຄືກັນນີ້ແຫຼະ ແຕ່ກໍສຶກສາເອົາ ບໍ່ໄດ້ດົນເດ້ຂະນ້ອຍ. ຂະນ້ອຍໄປສຶກສາພຽງແຕ່ພັນສາດຽວໜຶ່ງ ຂະນ້ອຍສາມາດມາຕັ້ງສຳນັກ ມາສອນ ມາຈັດງານໄດ້ເບິດທຸກຢ່າງເລີຍ ແຄ່ 3 ເດືອນໜຶ່ງ. ຂະນ້ອຍກໍບວດດິບໆຄືກັນນີ້ແຫຼະ ວ່າຊິບວດ 7 ມື້. ມັນ 26 ປີແລ້ວເດ້ ເຫັນບໍ່? ຂໍແຕ່ເຮົາເຮັດຈິງຫັ້ນນະຂະນ້ອຍ ທຸ່ມເທໂລດຂະນ້ອຍ. ຄັນວ່າບໍ່ໄຫວ ໂອ້ຍ ສິກ ຢູ່ໆໃຫ້ມັນເສຍຫາຍ ເອົ້າ ສິກໄປຍ່ອງໃຫ້ມັນຄັກໆສາກ່ອນ ກູຈັ່ງຊິມາເລືອກທາງ. ມັນບໍ່ແມ່ນຊິເອົາລູບໆຄຳໆຢູ່ ໂອ້ຍ ຫຍ້າຄາ ຈັບບໍ່ດີມັນບາດມືເຮົາໄດ໋ຂະນ້ອຍ. ສາມັນຍັງ ທຸປະລະມະຕັງ ນິລະຍາຍຸປະກັດສະຕິ. ການບວດຖ້າປະຕິບັດບໍ່ດີ ແລະ ຍໍຢ່ອນ ຍ່ອມຖືກດຶງໄປນະລົກໄດ້ສັນນັ້ນ. ໂຢ ມັນບໍ່ກຸ້ມຄ່າກັນເດ້. ດັ່ງນັ້ນຕັ້ງໃຈໂລດຂະນ້ອຍ ເລືອກໂລດ ເພາະພວກເຮົາມັນບໍ່ຊັດເຈນ ເຮັດອີ່ຫຍັງກໍພໍແຕ່ ເພິ່ນຕັ້ງແຕ່ເພິ່ນ ໂອ້ຍ ຢາກປະຕິບັດ ເພິ່ນຢາກສິກແດ່ ເພິ່ນວ່າ ເອົ້າ ຈັກຊິເອົາຈັ່ງໃດບາດນີ້ ມັນໂລດຈັບປາສອງມື ຕັດສິນໃຈໂລດ ກູຊິລອງເບິ່ງຈັກ 10 ພັນສາ ມັນຊິເປັນຫຍັງກໍຈັ່ງວ່າກັນ ຫຼືວ່າກູຊິລອງເບິ່ງຈັກ 5 ພັນສາ ກູຊິທຸ່ມເທມັນເລີຍ. ບໍ່ຕ້ອງເວົ້າຫົວມັນນະ ເລື່ອງສິກ ມັນຊິເປັນຫຍັງກໍຢ່າມັນ ມັນຊິຈະເລີນຂະນ້ອຍ. ຄືຂະນ້ອຍນີ້ ຊິບວດແມ່ມັນຈັກຊາດໜຶ່ງ ຊາດໜ້າຊິເປັນຫົວໜ້າແກ້ງໝູ່ພາສິກເບິ່ງ. ບໍ່ດີໃຫ້ມັນຕາຍ ບໍ່ຕາຍໃຫ້ມັນດີເບິ່ງ. ໂຢ ມັນເອົາທາງດຽວມັນກໍສະບາຍແລ້ວເວີຍເນາະ. ອັນນີ້ຈັກຊິເອົາທາງໃດໂລດ ບໍ່ຊັດເຈນ ສ່ຳຕົວເອງກໍໄດ້ ຍັງບໍ່ຮູ້ໃຈຕົວເອງເລີຍ. ປານນັ້ນ ເພາະວ່າເຈົ້າບໍ່ຮູ້ໃຈຂ້ອຍ ຫົວເຈົ້າຂອງຍັງບໍ່ຮູ້ໃຈເຈົ້າຂອງເວີຍ ຊິໃຫ້ໝູ່ຮູ້ໄດ້ຈັ່ງໃດ ວ່າເຮົາຊິເອົາອີ່ຫຍັງຫັ້ນນະ. ເລືອກຕິລະຂະນ້ອຍ ມາ ຈັ່ງໃດກໍຊິຂໍບວດນີ້ແຫຼະ ຈັກຊາດໜຶ່ງວ່າຊັ້ນ. ເອົ້າ ຕັ້ງໃຈປະຕິບັດເລີຍ ຈິດຊິຊ້ອມເບິ່ງແນ່ ຄິດຊົ່ວອີກແລ້ວ ບາດນີ້ກາກໃສ່ມັນໂລດ. ຊ້ອມເບິ່ງ ນັ່ງເບິ່ງຈັກໜ່ອຍ ພັດປິ່ງໄປຫັ້ນອີກແລ້ວ. ອ້າວ ໄປຊິໃດວ່າຊີ້ ຊ້ອມເບິ່ງມັນຢູ່ຫັ້ນ ມັນກໍເຫັນແລ້ວເວີຍເນາະ. ອັນນີ້ຊ່ອຍມັນຊ້ຳ ມາສິກໄປນີ້ ຊິໄປເຮັດນັ້ນເຮັດນີ້ໄປລະບາດນີ້. ໂອ້ ໄປກ່ອນແລ້ວ ຢ່າຟ້າວສິກ ອອກກຳສາກ່ອນ. ເອົາສ່ຳນີ້ແຫຼະເນາະ ເດິກລະ ພັກຜ່ອນ.